ຂາວງາມປາວດ້ວງ ຜູ້ບ່າວເຮັດຖືກຕາປິ້ງໂລດ. ອັນນີ້ສະຫຼັດສວຍນີ້ເນາະ. ຕົວນີ້ຜັກກາດ ຜັກກາດຊອງ ແມ່ນ ຕັງໂອ ງາມອະລາ ຜັກບົວງາມ. ຜັກຕັງໂອນີ້ກໍໄດ້ບົງຄືກັນບໍ່? ບໍ່ ຫວ່ານແລ້ວເອົາໂລດ. ແນວຫ້ວຍຂຽວຄັກອີ່ຫຼີນີ້ເນາະ ຄືໃສ່ຂຸຍເນາະ ດິນນີ້ເນາະ. ດິນເຂົາເຈົ້າຂຸດຂຸຍ ມັນເປັນອັນ ດິນດີ ດິນຫຼາຍປີແລ້ວ ດິນຝຸ່ນບົ່ມ ຫຼາຍປີເຮົາຂຸດມັນໃໝ່ເດ້. ບໍ່ມີຫຍ້າມີຫຍົກຫຍັງເລີຍເນາະ. ມີແຕ່ແມ່ນານີ້ຊື່ໆ ເປັນອັນໃສ່ຕົວດຽວ. ແຕ່ທີ່ຈິງເຂົາ ເພິ່ນໃສ່ອັນສູດນັ້ນເດ້ ແຕ່ທີ່ຈິງມັນເປັນດິນຊາຍທຳມະຊາດ ມັນກໍບໍ່ໄດ້ງາມບໍ? ບໍ່ໄດ້ງາມ. ໃສ່ຝຸ່ນເດີ ໃສ່ຝຸ່ນທຸກເດືອນ ເດືອນໜຶ່ງໃສ່ເທື່ອໜຶ່ງ ເດືອນ ໃສ່ທຸກເດືອນເລີຍ. ໃສ່ທຸກເດືອນ ເພາະວ່າເຂົາເກັບກູ້ນີ້ອອກໄປແລ້ວ ເຂົາກໍປູກໃໝ່ ແລ້ວກໍໃສ່ຝຸ່ນໃໝ່ ໃນອັດຕາແຕ່ເຄິ່ງກິໂລຕໍ່ແມັດກາເລເທົ່ານັ້ນ ບໍ່ໄດ້ໃສ່ຫຼາຍ ບໍ່ໄດ້ໃສ່ຫຼາຍ. ມັນດິນດີເດ້. ແລ້ວມັນກໍລົມໆ ມັນລົມເດ້ ລົມວ່າ ລົມໆ ບໍ່ໄດ້ແກ່. ຄັນແໜ້ນມັນກໍຊິບໍ່ງາມເນາະ. ເຮົາຕ້ອງໄດ້ຈີ້ມເດ້ ຄັນດິນແໜ້ນ. ອັນນີ້ເຮົາຊິບໍ່ໄດ້ຈີ້ມ ປູກຜັກບໍ່ໄດ້ຈີ້ມເດ້ ພວກນີ້ ມັນລົມນະເດ້ ມີແຕ່ປູກໃສ່ແລ້ວໃສ່ຝຸ່ນ ແລ້ວກໍໃສ່ນີ້ ບໍ່ໄດ້ຊວນເຊົາເດ້ ເຂົາຂຸດ ມັນມ່ວນໄດ໋. ບໍ່ໄດ້ຊວນເຊົາ. ເລາະກໍໄປເບິ່ງທາງນັ້ນອີກ ໄປ. ດຽວຈັ່ງໄປລົມກັນບາດນີ້. ບໍ່ ມັນ ເຮົາເອົາໄປ 3-4 ມື້ ເຮົາເອົາໃສ່ມັນກໍບໍ່ເຫຼືອ ມັນໜາ. ຖ້າເຮົາໄປອັນບໍ່ເຫຼືອ ມັນເຫຼືອ ທີ່ໃນທ້ອງຕະຫຼາດມາ ມັນເປື່ອຍ. ໄດ້ຢູ່ບໍ່? ໄດ້ແລ້ວບໍ່? ເກັບໄດ້ ຖ້າວ່າເກັບໄດ້ ເກັບໄປລວກໄດ້ນີ້. ອັນຜັກກາດຊອມນັ້ນ ຊວນໃຜຕົວນີ້ຫາ ຂອງບໍ່ຕະຫຼາດ ຂອງບໍ່ຕະຫຼາດ. ອັນແຕ່ວ່າເຈົ້າຂອງໜຶ່ງນີ້ມີສອງຊຸມແມ່ນບໍ່?